ຊ້ບາດນີ້ ຊຶບ ບໍ່ໄດ້ເຫັນໜ້າ. ສະບາຍດີເອື້ອຍ. ໄປໄໝນ້ອງ? ມາແຕ່ຮອດພຸ້ນແຫຼະ ເອື້ອຍກະແບບເອື້ອຍບໍ່ສະບາຍ ລົງມາແຕ່ຕາແຂກເດ້ຊະ. ຮະ? ຫຶ? ເອື້ອຍຂອງເອື້ອຍນີ້ແຫຼະ ລາວລົງມາແຕ່ຕາແຂກ ລາວຜົວຢູ່ພຸ້ນແຫຼະ ລາວບໍ່ສະບາຍ ລາວເຈັບ. ມານອນຢູ່ນີ້ບໍ່? ບໍ່. ເອົາມາ ເອົາມາ ເອົາໄວ້. ເຂົ້າມານອນ. ນີ້ບໍ່ນອນຢູ່ໃຜດອກ ບໍ່ນອນ ລາວມີບ່ອນນອນໄວ້ໃຫ້ຢູ່. ຕຽມໄວ້ແລ້ວບໍ່? ຈັກແລ້ວ ຈັກບໍ່ນອນເທົ່າໃດ ຈັກໄດ້ຊິໃຫ້ນອນ. ໃນຮອບຫຼາຍປີ ພຽງເລີຍ. ສຸດແລ້ວສ່ຳນີ້. ມານອນແຕ່ມາຕຽງຊື່ນຳພຸ້ນແຫຼະນີ້. ອັນນີ້ເຮົາຊື້ໃຫ້ບໍ່? ແມ່ນ. ບໍ່ ມູນບໍ່? ມູນມັງສັງຂະຍາ. ຮັບໜ້າຕໍ່ໜ້າ ຮັບຫຼັງຄືກັນ ບໍ່ເຄີຍວ່າ ເຮົາມີແຕ່ຍ້ອງ ແບບບໍ່ມີຄຳບໍ່ດີກ່ຽວກັບເອື້ອຍນາງນະ ມັນແບບ ມັນ FC ກໍຍັງເວົ້ານະ. ບໍ່ເຄີຍ ແລ້ວກໍບໍ່ເຄີຍແບບວ່າຫຼຸດຈາກປາກຄົນອື່ນວ່າລາວເວົ້າຢ່າງນັ້ນຈັ່ງຊີ້ ກໍບໍ່ເຄີຍໄດ້ຍິນຫັ້ນນະ. ສຸດແລ້ວກໍເປັນແບບຢ່າງທີ່ດີສຸດ. ເອົາ ພີ່ນ້ອງເອີຍເນາະ ເປີດມາກະຍັງຢູ່ລົດຢູ່ລາງຢູ່ ພີ່ນ້ອງເອີຍເນາະ. ເອົາ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ ເບິດຄູ່ສູ່ຄົນ ພີ່ນ້ອງເອີຍ. ໃກ້ຊິຮອດແລ້ວພີ່ນ້ອງເອີຍ ເຖິງຈະຢູ່ລົດກ່ອນເນາະ ພໍດີໃກ້ຊິຮອດຈຸດໝາຍປາຍທາງ ບ້ານໜອງໝາກແງວ ພີ່ນ້ອງເອີຍເນາະ. ທາງນ້ອງເພິ່ນຈະຊິໄປນອນບ້ານເຮືອນຊານເອື້ອຍນາງກ່ອນວ່າຊັ້ນ. ເອົ້າ ດີແລ້ວລະເນາະ ກະຊິເມື່ອຍຢູ່ຕິເນາະ ບໍ່ຍາວເອງກະຍັງເມື່ອຍຢູ່ນະ. ຜູ້ທາງນັ້ນຈົນລົມຢາບໍ່? ໂອ້ຍ ສະບາຍດີເນາະ ສະບາຍດີນ້ອງເມກເດີເນາະ. ສະບາຍມາກ ສະບາຍມາກ. ຍັງໄດ້ຢູ່ບໍ່? ສະບາຍມາກ. ຊິເບິດເປັນຫຼອດແລ້ວ. ໄປ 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 ບາດນີ້ໃສ ຈື່ຢູ່ບໍ່ແຕງ? ຈື່ຢູ່ບໍ່ບ້ານເຈົ້າຂອງນະ? ໂອ້ ຂ້ອຍແລ້ວບໍ່ຈື່ກີ້ນີ້. ປະມານຈັກເດືອນຈັກປີລະ? ໂຢ ມາເຕີບໜຶ່ງແລ້ວ. ມາວັນນີ້ມັນຮົກບໍ່ແຫຼະຕິ? ແມ່ນ. ປ່າໄມ້ປ່າຕອກເອີຍ. ບ້ານໃນຕຳນານທີ່ຢ້ານ ແຈ້ງເກີດ. ແມ່ນ. ແຈ້ງເກີດບໍ່ຕຽງຢູ່ນີ້ແຫຼະ. ຢ້ານກໍຢູ່ໃນນີ້ແຕ່ກີ້ນະ ມັນຄືມື້ນີ້ມາກາງຄືນ ຕະກີ້ເດ້ ເນາະ ຕະກີ້ວ່າ ໂອ້ຍ ຄັນເພິ່ນເວົ້າຈາວ່າບ້ານດົງງຽວມານີ້ ອຸກໃຈແລ້ວແຫຼະພີ່ນ້ອງເອີຍ ຢ້ານ. ຂຶ້ນຊື່ວ່າບ້ານ ອົບພະຍົບເດ້. ແມ່ນ ເພິ່ນອົບພະຍົບມາແນວຄົນບໍ່ດີອີ່ຫຍັງຊີ້ນະ. ແມ່ນ. ແລ້ວເປັນປອບເປັນໂພງນະ ຂໍໂທດນຳພີ່ນ້ອງ ມາຢູ່ນີ້ເບິດ. ມີຢູ່ບໍ່ນ້ອງແຕງ ເຫັນຢູ່ບໍ່? ບໍ່ເຫັນເນາະ. ເຫັນເນາະ ຂະໜາດບໍ່ຕຽງມາສຳພາດກໍສຳພາດ ຄົນເປັນແນວນັ້ນແຫຼະ ແນວບໍ່ດີແຫຼະມາ. ຄົນຫຍັງຍົງຄືເກົ່າບໍ່? ກໍເປັນຫຍັງພີ່ນ້ອງ ຄົນເຮົາທຳມະດາ ແຕ່ກໍມາດຸມາດັນນະ ກໍບໍ່ຢ້ານໄດ໋ ບັດນີ້ກໍທຳມະດານະ. ແມ່ນ. ກໍຖືວ່າເປັນທຳມະດາ ມາແລກໆກໍຮູ້ສຶກວ່າ ໜ້າຝົນນີ້ຍາກເດ້ນີ້ເນາະ. ກໍບໍ່ຍາກປານໃດ ເພາະວ່າ ມັນຍົກລ່ອງເນາະ. ແມ່ນ ເພິ່ນຍົກ ເພິ່ນຫາກັນຍົກວ່າງໃດ ທາງອອດຫຼອດອອດຫຼອດ. ບ້ານແຈ້ງເກີດບໍ່ຍາວຄືກັນພີ່ນ້ອງເອີຍເນາະ ບ້ານນານ ແຈ້ງເກີດຢູ່ເຮືອນອີນາງນີ້ແຫຼະ ທາສີ ເຮືອນລຽງລາຍລຳນຳໂນນມີເບິດແຫຼະ. ແມ່ນ ທາສີເຮືອນອີນາງພີ່ນ້ອງເອີຍ ບໍ່ຍາວ. ເຈົ້າຖືວ່າຂອງແທ້ດີເນາະ ບໍ່ຍາວເນາະ ມາຮອດທັນທາສີເຮືອນອີນາງເຕີບໜຶ່ງ. ແມ່ນ. ມາທັນນີ້ແຫຼະ ເພາະ ທັນເບິດ ທັນຕັ້ງແຕ່ກໍ່ຕັ້ງເຮືອນຊານອີນາງນະ ທັນເບິດ. ຖືວ່າເຕີບໜຶ່ງພີ່ນ້ອງເອີຍ ເພາະເຮັດເຮືອນອີນາງນີ້ກໍເປັນຈຸດເລີ່ມຕົ້ນໆເລີຍ. ທັນ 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 ທັນຮອດຕອນຍຸກເຂົ້າຍຸກນ້ຳໃຫ້ເຈົ້າພຸ້ນແລ້ວ ເຮືອນອີນາງນະ. ຮ້ອຍອັນດັບສອງ. ຕະກີ້ລາວບໍ່ກ້າອອກມານອນວ່າຕະກີ້ບໍ່? ຕາມຕູບລາວເດ້ ໃນຕຳນານລາວ. ມາຄືມື້ນີ້ໂດດ ໃຜກໍອອກມາຢືມລາວບັດ. ເຈົ້ານັດລາວໄວ້ແລ້ວບໍ່? ນ້ອງເຕເດ້ ເຂົາບອກວ່າ ຕອນໂທເພິ່ນໄປເຮືອນແມ່ເພິ່ນ ເພິ່ນວ່າ ເພິ່ນມາແລ້ວບໍ່? ໂອ້ ເພິ່ນໜ້າຊິມາແລ້ວປານນີ້. ແມ່ເພິ່ນເປັນໄຂ້ເພິ່ນວ່າ. ເອົ້າ ໄປຊັ້ນ. ບໍ່ດອກ ໄປເຮືອນແມ່ ບໍ່ມາເລີຍ. ອາເຕີ ໂລ ໃສ່ເດ້ ກອກໆ ລາວກະຄືຊິບໍ່ຫຼັບສະໜິດປານໃດຕິ. ຢ້ານວ່າເຮົາມາເດິກ ເຮົາມາເດິກມາດື່ນເນາະ. ຈັກເລີຍ ເຮົາກໍໃສ່ຈົນຢາງລົດກໍຈົນຕ້ອງ ມັນແບບທົນຢູ່ເນາະ. ກໍຄືວ່າພໍນ້ຳພໍດີ. ຮ້ອນບໍ່? ບໍ່ເດ້. ກໍບໍ່ຮ້ອນເນາະ. ເຮັດລະບົບໃດຂອງເຂົາ? ແຕ່ວ່າຕົວຂ້ອຍໃສ່ອັນນັ້ນເດ້ ຂ້ອຍໃສ່ເຕີມລົມເຢັນເດ້. ອໍ ລົມໄນໂຕຣເຈນນີ້ເດ້ ເຢັນແລ້ວມັນຊິຮັກສາຢາງເດ້. ມັນຊ່ອງຊິຮ້ອນຖູມາໄດ້ ໝູນຕຸ້ຍຕິ້ວຢູ່ເນາະ ບໍ່ຮ້ອນເນາະ. ມັນກໍຕົວປາກເຊຍາວເລີຍ ບໍ່ໄດ້ນັ້ນເດ້ ແຕ່ຊິບໍ່ໄດ້ຈອດໃສ່ເລີຍ. ໂທບໍ່? ໂທແລ້ວເນາະ. ຮະ? ໂທຫາເພິ່ນຢູ່. ບໍ່ຮ້ອນບໍ່ຫຍັງອີກເດ້. ໂລ ພີ່ນາງ ນາງເອີຍ. ເຮືອນໃນຕຳນານ ສີຍັງສີເກົ່າລາວຕະກີ້ບໍ່ນີ້? ຢູ່ບ້ານ ຫຼືວ່າລາວທາໃໝ່? ບ້ານສີທາໃຫ້ອີກ ຕຽງຈຳໄດ້ຢູ່ກັນ. ເລີດກະດີ. ໄປຖ້າຂ້ອຍຊະ ເອີນາງເອີຍ. ເອີນາງ ເອີນາງ ເອີນາງ. ໂທຕິດ ແມ່ນຢູ່ເຮືອນແມ່ເພິ່ນວ່າ. ໃຊ່ເຮືອນແມ່ລາວຢູ່ໃສ? ຢູ່ໃນບ້ານ. ທຳມາ ລາວຊິບໍ່ນອນຄັກປານນີ້ນະ ຢ້ານລາວຢູ່ເຮືອນແມ່ດີຈະ. ບໍ່ ຊິຢູ່ເຮືອນແມ່ຕ້ອງໃຊ້ກະແຈ. ຕ້ອງກະແຈລັອກເນາະ. ເພິ່ນລັອກທາງຫຼັງຕິ? ບໍ່ແມ່ນບໍ່? ຢ້ານລັອກຂ້າງຫຼັງບໍ່? ເອີນາງ. ໂອ້ ມາແລ້ວ. ລາວກໍເບິ່ງມຸຍກ່ອນເນາະ. ເບິ່ງມຸຍ ຄູ່ໃດຄູ່ອີກ. ເບິ່ງມຸຍກ່ອນວ່າໃຜນໍເດ້. ຕັ້ງໃຫ້ຊັດເຈນກ່ອນວ່າເປັນເຈົ້ານະ. ເຮົາກໍຢ້ານຄືກັນ. ເອົ້າ ແນວມັນໃດ. ໄດ້ຢູ່ກັບໃຜຄືມື້ນີ້ນະ? ກໍນ້ອງນັ້ນບໍ່ ນ້ອງຂອງຄຳບໍ່? ຜູ້ເອື້ອຍເດ້? ໄປແລ້ວບໍ່ ຫຼືວ່າຈັ່ງໃດບໍ່ຮູ້. ໄປຖາມລາວຊະ ຄຳດ້ວຍເນາະ. ເອົາໄປເກາະລາວໄວ້ ໄປເກາະລາວໄວ້. ຮຶບ ໃສ ຮຶບ ເບິ່ງມຸຍຢູ່ບໍ່? ຮຶບ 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 ໃສບາດນີ້ ຮຶບ ຮຶບ ບໍ່ໄດ້ເຫັນໜ້າ. ສະບາຍດີເອື້ອຍ. ໄປໄໝນ້ອງ ໄປໄໝ? ຂໍໂທດຫຼາຍ ໆ ຂໍໂທດຫຼາຍໆ ເວລາຫຼັບເວລານອນ. ພີ່ນ້ອງເອີຍເນາະ. ສະບາຍດີເດີແມ່. ສະບາຍດີເອື້ອຍເພິ່ນແດ່ນະ. ມາແຕ່ຮອດພຸ້ນແຫຼະ ກັບເອື້ອຍກະແບບເອື້ອຍບໍ່ສະບາຍ ລົງມາແຕ່ຕາແຂກເດ້ຊະ. ຮະ? ຫຶ? ເອື້ອຍຂອງເອື້ອຍນີ້ແຫຼະ ລາວລົງມາແຕ່ຕາແຂກ ລາວຜົວຢູ່ພຸ້ນແຫຼະ ລາວບໍ່ສະບາຍ ລາວເຈັບ. ມານອນຢູ່ນີ້ບໍ່? ບໍ່ ນອນຢູ່ພຸ້ນແຫຼະ. ດຽວວ່າເອື້ອຍມາແຕ່ທ່າແຂກໄປຫຍັງເນາະ. ກໍໄປຫຼິ້ນນຳເພິ່ນມາ ແລ້ວກໍເດິກ ແລ້ວກໍຢາກນອນ. ນັ້ນແຫຼະ ກໍປະ ອັນບໍ່ ກັບປະຝາກຫັ້ນແຫຼະ. ໄປນ້ອງເພິ່ນນອນນຳຫັ້ນແຫຼະເນາະ ເພິ່ນຈັກຊິໄປໃສຄືວ່າແຫຼະ. ຈັກຊິນອນໃສ ວ່າຊິພາໄປພຸ້ນແລ້ວກໍຈັກ ຍັງບໍ່ເຂົ້າລັອກເຂົ້າລອຍກັນ. ຕື່ນມາໄປໃສ່ກັນບໍ່ແຮງແລ້ວ. ແຕ່ເຂົ້າລັອກເຂົ້າລອຍໝໍນີ້ກໍຊິບໍ່ໄປອີກນະເບິ່ງນີ້. ກະລະ ຈັ່ງມື້ອື່ນຈັ່ງໄປຄຸຍກັນໃຫ້ມັນແລ້ວ. ຊິຄິດເຫັນໝ່ອງໃດແຫຼະພີ່ນ້ອງ ແຕ່ວ່າມັນ ວ່າບ້ານເພິ່ນກໍຢູ່ນີ້ ເຮືອນກໍຢູ່ນີ້ແຫຼະຫັ້ນເດ້ ແຕ່ມັນຂາຍໄດ້ກໍນອນໄດ້ຢູ່ວ່າ ຄັນແບບໄປນອນ ກ້ານອນຢູ່ ໄປນອນໂລດແລ້ວ ຂາຍກໍຍັງໃຫ້ນອນຢູ່. ເອີ ໂອ້ ກ້າ ຖ້າແບບຊິຢູ່ແບບປະຈຳແລ້ວບໍ່ໄດ້. ເອີໆ ຢູ່ດຳຄາວແບບວ່າສີ່ຫ້າມື້ ຫຼືທິດໜຶ່ງແລ້ວ ໄດ້ ໄດ້ ມາແຕ່ທາງໄກມາພັກກໍໄດ້ເນາະ. ແມ່ນ ແລ້ວກໍຊິໄປຢູ່ແບບຕະຫຼອດເລີຍມັນກໍບໍ່ໄດ້ເນາະ ເພາະວ່າເອື້ອຍກໍບໍ່ແມ່ນເຈົ້າຂອງດິນຫັ້ນນະ. ເພາະວ່າເຈົ້າຂອງດິນເຂົາກໍຢູ່ພຸ້ນເນາະ ເຂົາສັ່ງແນວໃດເຮົາກໍຕ້ອງເຮັດຕາມເຂົາ. ຄັນວ່າເອື້ອຍມີເງິນແບບເອື້ອຍຊື້ເອງຊິໃຫ້ຢູ່ໄປກ່ອນ ຈົນສ່ຳມີນະ. ໂດຍ ໂດຍ ຢູ່ແຫຼະ ຢູ່ພຸ້ນກໍເຮືອນເຈົ້າຂອງແຫຼະ. ເຮັດໃຫ້ຢູ່ພຸ້ນກໍໄປຢູ່ພຸ້ນແຫຼະ ຖ້າມາຢູ່ກໍໄດ້. ເອົ້າ ເຄຍ ກັບໄປເຄຍພຸ້ນອີກເດ້ເນາະ. ມຶງໄປເຄຍຢູ່ອີ່ຫຍັງ ຢູ່ໝ່ອງເຕົາຖ່ານ ເຕົາຖ່ານໜຶ່ງບໍ່ ຄືສອງ ເຕົາຖ່ານໜຶ່ງ ເຕົາຖ່ານໜຶ່ງອີກ. ມາແຕ່ອັນນັ້ນພຸ້ນບໍ່ ມາແຕ່ໃຕ້ພຸ້ນບໍ່? ແມ່ນ ສຸດພຸ້ນເອື້ອຍ ຕິດຊາຍແດນຂະເໝນພຸ້ນ ຕອນນີ້ນະ. ປາດ ເຮົາກໍຍັງວ່າຈົນປວດເບິດແອວນີ້ ໄປເຜົາຖ່ານ ເຕັມຈິດມືດ ປວດວ່າທັງຂ້າມເຊ ຂ້າມຫ້ວຍ ຂ້າມຮ່ອງ ຂ້າມ ໂອ້ຍ ເປັນແລ້ວແຕ່ຈ່ອຍບໍ່ໄດ້ມາເວີຍ. ວັນທີ 25 ເພິ່ນວ່າ. ເພິ່ນຈັກຈະໄດ້ໄປ ມາແບບມາເຮັດບຸນບໍ່ ຫຼືມາບໍ່ໄດ້? ມາເຮັດບຸນ. ຄືວ່າ ມາເຮັດບຸນກະເບິ່ງແດ່ ເຈົ້າພາບກະ ຄັນເວົ້າເພິ່ນເຮັດບຸນກະມີຫຍັງກະຍັງບໍ່ໄດ້ເຮັດ ຍັງບໍ່ໄດ້ຖາມ. ນັ້ນແຫຼະ ກະຊິໃຫ້ມາກ່ອນ ແລ້ວກໍມາຖາມໃຫ້ແລ້ວວ່າ ໃຜນະ? ມາມື້ນີ້ແຫຼະ ມັນຈັ່ງເຫັນ. ອ້າຍວ່າ ມາໃສນະ? ມາໃສນະ? ມາແຕ່ເຍືອງ. ຂຶ້ນໄປບໍ່ນຳບໍ່ ແຕນບໍ່ໃສ່ບໍ່ ຂຶ້ນໄປມື້ນັ້ນແຕນນະຫັ້ນນະ. ຮະ ນີ້ແລ້ວ ຕໍ່ສອງແມ່ແລ້ວ ເອົາອອກນີ້. ຕໍ່ສອງແມ່ຍັງບໍ່ອອກຢູ່. ບໍ່ໄດ້ເດ້ເນາະ. ໂອ້ຍ ຕາຍ. ພາກັນມາຮອດ. ໂດຍ ສຸດຢູ່. ເອີ ຈະນອນກັບໃຜ? ເອີ ນອນກັບອີ່ຫຼ້າ. ໂອ້ ເປັນສາວແລ້ວເນາະ ດຽວນີ້ເນາະ. ເອີ ບໍ່ໄດ້ເຫັນແຕ່ເຫິງແລ້ວ. ສູງກວ່າບໍ່ໄດ້ນີ້ນະ. ເອີ ແບບເຈົ້າໄດ້ຊະ ບໍ່? ເອີ ຄິ້ວຍາວໆ ແບບເຈົ້ານີ້ແຫຼະ. ເອີໆໆ ດຽວມື້ອື່ນຊິມາເບິ່ງ ພີ່ນ້ອງເອີຍ. ພີ່ນ້ອງເອີຍ ເພິ່ນກໍມາແຕ່ໄປຮຽນໄປຟ້ອນ ແບບຮຽນຟ້ອນຈັກໜ້ອຍ ອັນບ້ານນີ້. ຈັບທຸງບໍ່? ຮະ? ຈັບທຸງບໍ່? ບໍ່ ຟ້ອນແບບຟ້ອນແບບນີ້ ຈັບບໍ່ໄດ້ອັນນັ້ນ. ນາງກຳລັງນອນ. ໄປ ເຄື່ອງໂຕມີຫຍັງໄປເອົາມາ ມາ ໄປ ເປັນກະຊິກັບແລ້ວ ບໍ່ໄຫວແລ້ວ. ແມ່ນ ພີ່ນ້ອງ ໂອ້ຍ ຍ່າງກໍເຊແລ້ວ ແຕ່ຜູ້ລຸກຍັງເຊເລີຍ ເນາະ. ຄັນໄດ້ນອນແດ່ກໍຍັງເຊ. ແມ່ນ ຄິດວ່າຊິຂັບລົດເນາະ. ສີເຮືອນສີຊານແຕ່ກີ້ພຸ້ນບໍ່ເອື້ອຍ ຫຼືວ່າຈະທາໃໝ່? ແມ່ນ ແຕ່ກີ້ພຸ້ນແຫຼະ. ໂອ້ ທົນເນາະ ສີນີ້ກໍເນາະ. ແຕ່ສີອັນບໍ່ຕຽງຊື້ມາໃຫ້. ໂອ້ ເອີໆ ໆ ກໍທົນຢູ່ນະ. ບໍ່ ນີ້ແຫຼະພີ່ນ້ອງເອີຍ ບໍ່ຍາມກໍໄດ້ທາຢູ່ເດ້ນີ້. ສີໃໝ່ນີ້ກະວ່າດີຢູ່. ທຳມະດາຢູ່ເນາະ. ແມ່ນ ແບບບໍ່ລອກ. ກໍສີນີ້ກໍຍັງແບບ ຍັງບໍ່ເຫັນລອກເຫັນຫຍັງເລີຍນະ. ແມ່ນ ເນາະ. ເອີ ເຮືອນຊານກະຍັງປິດແຕ່ໝ່ອງນີ້ເນາະ ຍັງບໍ່ໄດ້ປິດຢູ່ ປິດໜ້ອຍໜຶ່ງ ເພື່ອບໍ່ໃຫ້ນົກເຂົ້າ. ອັນນັ້ນມັນຮົ່ວແລ້ວ ແລ້ວໃຫ້ເຂົາຂຶ້ນໄປອາບ. ຢູ່ດີມີແຮງຢູ່ຕິເຈົ້າກະ? ໂດຍ ບໍ່ໄດ້ເຫັນແຕ່ເຫິງແຫຼະ. ໂດຍ ຫຼາຍຟ້າຫຼາຍປີແລ້ວພີ່ນ້ອງເອີຍເນາະ. ນີ້ນະ ຄືວ່າມັນແບບໄປແບບມາຢູ່ກະບໍ່ໄດ້ຮ້າຍດອກ ເອື້ອຍກະໄດ້ຮັກ ບັດເຮົາໄປເຮົາກະຊິໄດ້ງັບເຮືອນຫັ້ນນະ. ເຮົາກະບໍ່ກ້າປະເນາະ. ເອື້ອຍຊິເວົ້າຄວາມງ່າຍໆ ແບບຈິງໆເລີຍ ແບບເວົ້າອອກມາຈາກຫົວໃຈເຮົາ ແບບຄວາມຮູ້ສຶກຂອງເອື້ອຍ. ສົມມຸດວ່າແບບເອື້ອຍໄປວຽກຫັ້ນນີ້ ນ້ອງກະແຕກໍຕ້ອງໄດ້ອອກກາງເວັນ ຕ້ອງໄດ້ອອກໄປນຳເນາະ. ເອື້ອຍກໍຕ້ອງງັບປະຕູໄວ້. ກະແມ່ນແຫຼະ ເພາະວ່າເອື້ອຍແມ່ນຢູ່ຄົນແຕ່ຫຼານເອື້ອຍແທ້ໆ ມາຢູ່ນຳເອື້ອຍຍັງເຮັດແບບນັ້ນ ເອື້ອຍບໍ່ໄວ້ໃຈ. ເພາະວ່າເຮືອນເຮົາກໍບໍ່ໄດ້ມີເງິນມີຄຳ ມັນກໍມີເຂົ້ານ້ຳຈຳປາເນາະ. ແມ່ນໆໆ ຄົນເຮົາຮູ້ໜ້າບໍ່ຮູ້ໃຈ. ໂດຍໆ ເອື້ອຍຄິດແບບນັ້ນ ກະຕຽມໄວ້ເນາະ. ແມ່ນ ເຮັດໄວ້ໃຄກໍແກ້ ຫຼືວ່າແບບກາງເວັນມາ ແບບຄັນເອື້ອຍບໍ່ຢູ່ລະ ຄືວ່າໄດ້ອອກແຕ່ເຮືອນ. ເອື້ອຍກໍຕ້ອງໄດ້ໃຊ້ກະແຈແບບໄປຫັ້ນໄປນີ້. ເອື້ອຍກໍແບບບໍ່ປ່ອຍໃຫ້ຢູ່ ແລ້ວແບບວ່າຊິປ່ອຍໃຫ້ຢູ່ ບາງທີນ້ອງກະແຕບໍ່ເຮັດເນາະ. ເວົ້າອອກຈາກໃຈຫັ້ນນະ ບ່າວຕຽງ ນ້ອງກະແຕບໍ່ເຮັດ ແຕ່ຄົນອື່ນເດ້ ແລະເອື້ອຍຊິໄປໄວ້ໃຈໄດ້ບໍ່ ສົມມຸດວ່າເຮົາບໍ່ຢູ່ຍາມກາງເວັນນະ ຕ້ອງໃຫ້ໄປຢູ່ໄປຫຼິ້ນໝ່ອງອື່ນ. ຄວາມໝາຍ ຄວາມໝາຍ ຄວາມໝາຍລາວວ່າ ຖ້າຄືລາວບໍ່ຢູ່ກໍຄືນ້ອງແຕກາງເວັນກໍແມ່ນໄດ້ອອກຄືກັນຫັ້ນນະ ປະມານນັ້ນ. ແມ່ນ. ກໍມີແຕ່ນັ້ນເນາະ ມີແຕ່ພາພັກມື້ອື່ນແລ້ວກໍໄປເວົ້າໃຫ້ມັນແລ້ວນຳທົ່ວ ແລ້ວກໍ ແຕ່ກໍມັນຊິກັບເນາະ ມື້ອື່ນກໍມື້ຮືນີ້ກໍກັບລະ. ໂດຍ ໂດຍ. ຢູ່ປະມານ ມາໃຫ້ມັນແລ້ວ ອາດຈະຢູ່ ນີ້ກໍຢູ່ບໍ່ໄດ້ຄືກັນນະ ເພາະວ່າ ມື້ນີ້ກໍຂີ່ເຫິງບໍ່ໄດ້ອີກ. ແມ່ນ ທາງນັ້ນກໍໂທຕາມຕິກໆຢູ່ ຄິດຮອດທາງພຸ້ນຢູ່ຫັ້ນແຫຼະ ຄິດຮັກເພິ່ນ. ໂດຍ ໂດຍ. ແຕ່ວ່າບໍ່ໄດ້ມາພັກອັນນັ້ນກ່ອນ. ໂດຍ ໂດຍ. ເຈົ້າໄປໃສຊະລູກ? ອັນນີ້ຍັງກ່ຽວເຂົ້າຍັງຢູ່ບໍ່? ຍັງມັດເຂົ້າຢູ່ບໍ່? ກ່ຽວເຂົ້າຫັ້ນແລ້ວ ແລ້ວ ແລ້ວ ມັດແລ້ວ ແລ້ວຫັກ ກໍຄືວ່າແຫຼະເນາະ ຄັນຊິວ່າເອື້ອຍກໍແບບໄປຫາເງິນແຫຼະ ບ່າວຕຽງ ເວົ້າງ່າຍໆຊະ ແບບກາງເວັນມາເອື້ອຍກໍໄປຢູ່. ມື້ອື່ນຢູ່ເຮືອນຢູ່ຕິ? ໄປເຮັດຫຍັງ? ໄປກ່ຽວເຂົ້າຮັບຈ້າງ ວັນໜຶ່ງ 150,000 ບາງທີກໍ 120,000 ກໍໄປແບບວ່າເຮົາກໍເນາະ ຄັນເຮົາບໍ່ຫາມັນກໍບໍ່ມີກິນແມ່ນລະ. ໂດຍ ໂດຍ. ເພາະວ່າເຮົາກໍອາໄສຫາເງິນແບບຊີ້. ເອີ ຢູ່ຊື່ເດ້ພີ່ນ້ອງເນາະ. ເອີ ມື້ອື່ນຢູ່ຕິ ມື້ອື່ນພັກກ່ອນລະວະ. ມື້ອື່ນ ເອີ ນ້ອງກະແຕມາຊິພັກ ຫັ້ນ ມື້ໜຶ່ງກໍໄດ້. ໂດຍ ໂດຍ. ນັ້ນແລ້ວກໍມື້ໜ້າຈັ່ງ ໂດຍ ເພາະວ່າມື້ອື່ນຍັງຊິຢູ່ຢູ່ ເພາະວ່າຊິແລ່ນໄປຊື້ໝາກໄມ້ໝາກຕອກໃຫ້ເອື້ອຍເດ້ ເພິ່ນມາເຮັດວຽກເພິ່ນ. ໂດຍ. ກໍຊິໄດ້ແລ່ນລົງພີ່ນ້ອງແລ້ວວ່າ ເພາະວ່າແຖວນີ້ມັນບໍ່ມີເດ້ຊະ ໄດ້ໄປຄືເກົ່າແຫຼະ ໄປເຮັດວຽກຊ່ອຍເອື້ອຍເດ້ຊະ ເພາະວ່າເພິ່ນຊິມາແບບໄປເບິ່ງແລ້ວແບບວ່າມັນມີແບບແນວບໍ່ດີແລ້ວມາແປງແກ້ນະ. ໂດຍ ຮັບຂວັນເນາະ. ກໍຊິໄດ້ແລ່ນໃຫ້ເອື້ອຍມື້ອື່ນຫັ້ນ ກໍເລີຍ ເອີ ເອົາ ພັກກໍພັກວ່າ ບອກເອື້ອຍ ປົກກະຕິກໍບໍ່ໄດ້ຢູ່ແຫຼະ ເອື້ອຍກໍໄດ້ ມື້ນີ້ກໍໄປກ່ຽວເຂົ້າ. ໂດຍ ໂດຍ. ເອົາມາ ເອົາມາ ເອົາໄວ້ ເອົາມານອນ. ນີ້ບໍ່ນອນຢູ່ໃນນີ້ດອກ ບໍ່ນອນ ລາວມີບ່ອນນອນໄວ້ໃຫ້ຢູ່. ເອີ ຕຽມໄວ້ແລ້ວບໍ່? ຈັກແລ້ວ ຈັກບໍ່ນອນບໍ່ໄດ້ ຈັກແລ້ວຊິໃຫ້ນອນ. ເຕີ ນອນຢູ່ນີ້ແລ້ວ ເອີ ກໍໄດ້ ກໍຈັກອັນນັ້ນເນາະ ເພາະວ່າມັນບໍ່ມີບ່ອນນອນເດ້. ໃນຮອບຫຼາຍປີ ພີ່ນ້ອງເອີຍ. ສຸດແລ້ວສ່ຳນີ້ ກໍນອນແຕ່ບ່າວຕຽງຊື້ນຳພຸ້ນແຫຼະນີ້. ໂອ້ ອັນນີ້ເຮົາຊື້ໃຫ້ບໍ່? ແມ່ນ. ບໍ່ ມູນບໍ່? ມູນມັງສັງຂະຍາ. ກໍເກັບໄວ້ ເພາະວ່າອີ່ຫຼ້າເພິ່ນບໍ່ສະບາຍ ແລ້ວກໍອອກມານອນພີ້. ອັນຂອງເຮົາມີຫຍັງຊື້ໃຫ້ເຈົ້າຢູ່ບໍ່ເອີຍ? ຄືວ່າມີຢູ່ບໍ່? ມີຢູ່. ເຈົ້າບໍ່ໄດ້ເກັບໄວ້ໃຫ້ເຮົາບໍ່? ມີຢູ່ ໃຫຍ່ນີ້. ຮະ? ໃຫຍ່ກໍມີ. ຄືບໍ່ເຄີຍຊື້ຕຸກກະຕາໃຫ້ນາງນ້ອຍນັ້ນບໍ່? ແມ່ນ ແລ້ວກໍມີອີກ ຍັງ ຄືວ່າມີ ຍັງມາຊື້ໃຫ້ນ້ອງອີກ. ມີອີກອັນໜຶ່ງກໍຍັງຢູ່ ເພິ່ນເຂົ້າໄປປູນອນ. ເອີໆ ຄືວ່າເຄີຍຊື້ຕຸກກະຕາໃຫ້ນາງນ້ອຍນັ້ນນະ. ປູແລ່ນລງໄປຊື້ໃນສະຫວັນ ໂກກໂອກມາພຸ້ນ. ໂອ້ຍ ເອີ ກໍຮູ້ແລ້ວ. ເອົາ ໃຫ້ລາວຄິດພໍ້ເດ້. ນອນນີ້ໄດ້ນອນແຕ່ກໍໄດ້. ເປັນຫຍັງດອກ ໄດ້ຢູ່ດອກ ມີແຕ່ມື້ອື່ນຫັ້ນແຫຼະ ກໍນັ້ນ ໂອ້ຍ ຊິມາຮັບເອົາເພິ່ນ ແລ້ວກໍໄປ ໂດຍ ເບິ່ງພຸ້ນແຫຼະ ອັນນັ້ນກໍໄດ້ ພາເພິ່ນໄປຄຸຍໃຫ້ມັນແລ້ວໃຫ້ມັນທົ່ວເນາະ. ໂດຍ ໂດຍ ເອີ ກໍຂະຫຍັນ ພີ່ນ້ອງເອີຍ ກໍເບິ່ງກໍຕິດຕາມຢູ່ ເອີ ກໍ ເບິ່ງຢູ່ ເບິ່ງຢູ່ ເບິ່ງແລ້ວກໍເມື່ອຍນຳຢູ່ເນາະ ຈັກແນວຊິເວົ້າ ຈັກຊິເຮັດໃດແຫຼະ ເຮົາກໍ ອີ່ຫຼ້າກໍຍັງຈົ່ມຢູ່ກັບເອື້ອຍວ່າ ໂອ້ຍ ວ່າ ມາເບິ່ງແລ້ວກໍເມື່ອຍເດ້ວ່າ. ນ້ອງໝວຍຢູ່ພຸ້ນກໍຈົ່ມແຫຼະ ເອີຍ ເຮົາເບິ່ງແລ້ວເຮົາເມື່ອຍແມ່ເອີຍວ່າ. ຊິເຮັດໃດລະລູກເອີຍວ່າ ກຳໃຜເວນມັນວ່າ ແລ້ວແຕ່ຜູ້ສ້າງແຫຼະ ເຮົາກໍບໍ່ຈັກແນວເຮັດເນາະ ແລ້ວແຕ່ເຂົາຜູ້ຄິດນະ. ແຕ່ສຳລັບເອື້ອຍນີ້ ຈັກແນວຊິເວົ້າ ຈັກແນວຊິເວົ້າ ເວີຍ ມັນເວົ້າບໍ່ອອກ ຄັນບໍ່ໄດ້ເຈົ້າມື້ນັ້ນ ເອື້ອຍກໍບໍ່ມີມື້ນີ້. ຢາກໃຫ້ສຸດໆ ເຈົ້າຊິເຮັດຈັ່ງໃດ ສົມມຸດເຈົ້າ ເອົາ ຖາມເອື້ອຍນາງກ່ອນ. ຮະ? ເອີ ເອື້ອຍນາງຢູ່ຜູ້ໜຶ່ງເດ້ນີ້ເນາະ. ແບບໃດ? ຢາກໃຫ້ເຈົ້າຫາ ເອີ ຢາກໃຫ້ເຮົາເດ້ ສົມມຸດວ່າຢາກໃຫ້ສຸດໆນະ. ເອົາ ມັນຕ້ອງມີແດ່ ຢາກໃຫ້ເດ້ ເຮົາເຮັດໃຫ້ເຈົ້າຢາກໃຫ້ນີ້ນະ. ເຮັດກະຄັນສະໃຈເອື້ອຍນີ້ ບໍ່ຄືຢາກໃຫ້ຫຍັງນະ. ຢາກໃຫ້ ຈັກຊິໃຫ້ຫຍັງ ແຕ່ລາວເຮັດແນວໃດເຮົາກໍບໍ່ມີຄວາມຢາກໃຫ້. ເພາະວ່າຄັນບໍ່ມີນ້ອງນົງມາໃນມື້ນັ້ນ ເອື້ອຍກໍບໍ່ມີ ບໍ່ໄດ້ຢືນໃນຈຸດນີ້ ແບບວ່າ ໂດຍ ບໍ່ຮອດມື້ນີ້ຫັ້ນນະ. ຄິດວ່າຄັນບໍ່ມີບ່າວຕຽງ ຈັກຊິຍັງເປັນຄົນ ແລະ ຈັກຊິຢູ່ໃສຕອນນີ້ຫັ້ນ. ຄວາມຄິດຫັ້ນ ວ່າເພິ່ນຮ້າຍເນາະ ເຮົາບໍ່ມີບ່ອນຢູ່ຕາແທ້ ບາງທີກໍເຈັບເປັນອີກ ກໍບໍ່ມີປັນຍາຊິໄປຫາໝໍເດ້ ແບບເງິນ 10 ພັນ 5 ພັນ ຍັງບໍ່ມີຄ້າງຖົງຫັ້ນນະ. ຄຸມື້ນີ້ຈະມີບໍ່ກໍບໍ່ມີ ແຕ່ຍາມກ່ຽວເຂົ້າ ຍາມຕັດອ້ອຍ ເອື້ອຍກະມີຢູ່ເງິນ ບາງທີກະໄດ້ເປັນລ້ານ 2 ລ້ານ 3 ລ້ານກະມີ ເງິນຫັ້ນ ເອື້ອຍກະພໍມີແບບວ່າ ເຮົາກະພໍໄດ້ໃຫ້ລູກເຮົາຊື້ກິນໄປເລື້ອຍໆນະ. ໂດຍ. ຕົວໃດແບບ ຄັນເຮົາແບບອັນນັ້ນໄດ້ ເຮົາກະມີສ່ວນເກັບສ່ວນເສຍນະ ບ່າວຕຽງ. ໂດຍ. ກໍຊິວ່າເຮົາກະ ຕົວນີ້ເຮົາຊື້ກິນ ຕົວນີ້ເຮົາກະເກັບໄວ້. ພີ່ກະໄດ້ ມັນກ້ອງບໍ່ເຫັນ ມັນມືດ. ກະຄິດແບບນັ້ນແຫຼະ. ລອງຖາມແມ່ນາງດູ ແຕ່ຊຸມລະບ່າວຕຽງເຮັດ ດຽວນີ້ໃຫ້ລະ ໃຫ້ລະ ຊຸດໆຂອງລາວນີ້ລະຊິເຮັດຊ່ຳໃດຊີ້ນະ. ຄວາມຄິດຂອງເອື້ອຍຢາກເຮັດຊຸດໆ ຍ່າງໜີເດ. ຊິຍ່າງໜີແບບວ່າ ມັນມາຢ່າງ ເຕັມທີ່ເທົ່ານັ້ນນະ ຄົນເຮົາ ທຸກຄົນເຮົາປົກກະຕິ. ນັ້ນແຫຼະ. ສົມມຸດວ່າເຮົາຢາກຮ້າຍ ມັນ ເຮົາຢາກຮ້າຍກັນ ເຮົາກະ ມັນເວົ້າກັນ ສົມມຸດວ່າເຮົາເວົ້າກັນດີໆ ບໍ່ເຂົ້າໃຈແລ້ວກະ ເຮົາກະ ຍ່າງໜີເນາະ. ເນາະ ແມ່ນ ໄປໃຜໄປລາວຫັ້ນນະ. ນັ້ນແຫຼະ ປະມານນັ້ນແຫຼະ. ມີແຕ່ເຮົາຍ່າງອອກໜີແລ້ວກະ ບາງທີແບບມື້ໃໝ່ມາ ແບບບາງທີນ້ອງນຸ່ງ ຄິດຊວດ ວ່າຂ້ອຍນີ້ຮ້າຍເອື້ອຍແຫຼະນີ້ເນາະ. ແມ່ນ ຄົນເຮົາມັນກະຕ້ອງມາປັບເຂົ້າໃຈກັນໄດ້ແມ່ນລະ. ໂດຍ. ຄັນເຮົາຊິໄປສູ້ກັນມັນກະບໍ່ໄດ້ເນາະ ຄວາມເວົ້າຂອງຄົນຫັ້ນນະ. ເອື້ອຍມາເຫັນແລ້ວກະເມື່ອຍນຳເຈົ້າ ເມື່ອຍແຮງໆ ຢາກກະຍັງເມື່ອຍແຮງໆ. ໂຕໄດ້ແຕ່ ໂຕໄດ້ໂຕ ໂຕຍັງໃຫ້ ແລະ ເຮົາມາເບິ່ງ ຊິຕີບໍ່ຕິ ຫຼືຊິລາ? ແບບເວົ້າຕົງໆເລີຍ ທັງເອື້ອຍທັງນ້ອງເລີຍນະ. ເພິ່ນກະໄດ້ຕອບແບບ ຂໍອະນຸຍາດບັດຄຳນຳພໍ່ແມ່ພີ່ນ້ອງເນາະ. ສະເພາະຮູ້ສຶກຄວາມສາວນາງກັບແບບກັບລູກ ລູກກະມາເວົ້າໃສ່ແມ່ ແບບຜູ້ເອື້ອຍກະໂທມາປຶກສາວ່າ ແມ່ ບໍ່ວ່າຈະເປັນຜູ້ດຽວ ເປັນເບິດແຕ່ພໍ່ແຕ່ແມ່ເຂົາ. ລູກເອື້ອຍກະເວົ້າແບບຊີ້ຄືກັນ ແຕ່ບໍ່ຮູ້ຄວາມຄິດຄົນອື່ນ ເພາະວ່າເອື້ອຍກະໄລ່ເບິ່ງຄລິບເຈົ້າເລື້ອຍໆຫັ້ນນະ ເພາະວ່າມັນເກີດເຫດແບບຊີ້. ເອື້ອຍກະເບິ່ງແຕ່ກີ້ ເອື້ອຍເບິ່ງຢູ່ ແຕ່ມັນຊິບໍ່ດຸຊ່ຳນີ້. ແຕ່ອັນນີ້ເອື້ອຍກະສົງສານບ່າວຕຽງເດ້ ສົງສານ. ຈັ່ງໃດກະ ໂອ້ຍ ເຮົາກະບໍ່ໄດ້ນັ້ນແຫຼະ ຄືເວົ້າຫັ້ນແຫຼະ ມັນແບບເຈົ້າຫັ້ນນະເອື້ອຍ ຄືແບບເຈົ້າຫັ້ນແຫຼະ ເຮົາມາຊ່ອຍຫຍັງໄດ້ ມັນໄດ້ຄົບເບິດທຸກຢ່າງແລ້ວເນາະ ດິນດອນເຮືອນຊານຫຍັງໄດ້ຢູ່ແລ້ວ ເຮົາກະໄປຄືນີ້ແຫຼະ. ແມ່ນ ອາດຈະດົນໆຈະໄດ້ມາຢ້ຽມເທື່ອໜຶ່ງ ແຕ່ອັນນີ້ເຮົາກະບໍ່ໄດ້ມາໄດ້ເປັນເກືອບ 2 ປີແລ້ວບໍ ອັນນີ້ກະ ແຕ່ມັນ ບັດນີ້ມັນຜູ້ໃຫຍ່ເພິ່ນໄປເຫັນທາງຄົນອື່ນໄປຖ່າຍວ່າ ເລື່ອງລາວມັນລະຫອງລະແຫງຢູ່ ແລ້ວມັນເຂົ້າມາຄຸຍ ມັນບໍ່ລົງໂຕ ກະເລີຍໃຫ້ເຮົາມາຄຸຍຫັ້ນນະ. ແມ່ນ. ເຮົາເຂົ້າມາຄຸຍ ມັນປາຍເຫດແຫຼະ ມັນປາຍແຫຼະ ບານປາຍແລ້ວ ມັນບານປາຍໄປເບິດແລ້ວ ຄືຄົນອື່ນນະມາຄຸຍຈົນອີລຸງຕຸງນັງເບິດແລ້ວນະ. ແມ່ນ. ແຕ່ເຮົາເຂົ້າມາແລ້ວມັນ ເຂົາກະຢາກຮ້າຍແລ້ວ ມັນຄືບໍ່ໄດ້ຟັງຫຍັງແລ້ວ ມັນລວມໄປເບິດເລີຍນະ ມັນກະເລີຍແບບວ່າ ໂອ້ ກະເລີຍ ຄັ້ງແລກກະວ່າຊິບໍ່ໄດ້ເຂົ້າມາຊະດອກ ກະເລີຍເອື້ອຍເພິ່ນໃຫ້ມາເບິ່ງໃຫ້ນີ້ແຫຼະ ໂອ້ຍ ວ່າຊິມາຄຸຍໃຫ້ເຂົ້າໃຈ ເພິ່ນແຮງໄປກະໃຫຍ່. ເດັກຮ້າຍໄປພຸ້ນແລ້ວ ໃຜມາແບບບໍ່ໄດ້ ແມ່ນ ຜ່ານໄປເລີຍ. ແມ່ນ ປະມານນັ້ນ ແບບບໍ່ແຍກແຍະຄົນເຮົາຫັ້ນນະ ແບບບໍ່ແຍກວ່າ ແມ່ນ ທີ່ຈິງນະ ເຂົາເວົ້ານຳໆວ່າເຮົາເຂົ້າ ຄືມີແຕ່ມາແບບມາວຸ່ນວາຍ ບໍ່ຈັກຈົບຈັກສິ້ນ. ນັ້ນແຫຼະ. ທີ່ຈິງຄຳນັ້ນນະ ນັ້ນແຫຼະ ມັນບໍ່ກ່ຽວກັບເຮົາແລ້ວ ເພາະວ່າເຮົາຫາກະເຂົ້າໄປສອງມື້ນະ. ແມ່ນ. ມື້ໜຶ່ງແລ້ວກະມື້ທີສອງຫັ້ນ ທີ່ວ່າ ທີ່ມັນນັ້ນນະ ກະຊັ້ນໄດ້ວ່າ ຍັງທັນໄດ້ເວົ້າຫຍັງເພາະອີ່ຫຍັງຈຸກຈິກຊ້ຳນະ ແຕ່ວ່ານັ້ນກະມີແຕ່ຄຸຍກັນເທົ່ານັ້ນ. ແຕ່ຄົນອື່ນມັນບໍ່ໄດ້ເຫັນ ເຂົາໄປກະໂດດຫຼາຍເຕີບແລ້ວ ດົນແລ້ວ ແມ່ນ ຈົນນັ້ນແຫຼະ ຄືວ່າແຫຼະ. ເປີດໄປເຫັນຢູ່ແບບຄົນອື່ນນະ ແຕ່ເຈົ້າກະບໍ່ເຫັນ ໄປຊ່ວງໜຶ່ງກະບໍ່ເຫັນ ກະຢ່າມັນ ບໍ່ເປັນຫຍັງນ້ອງເອີຍ ເພາະວ່າສິ່ງແບບນີ້ເນາະ ຜູ້ໃດເຮັດມັນກະໄດ້ເອງ. ເຮົາກະຊຸດໆແລ້ວຢາກຊ່ອຍຫັ້ນນະ ແມ່ນ ຄວາມສາມາດຂອງເຮົາມັນກະຊ່ອຍໄດ້ຊ່ຳນີ້ ເຮົາກະຕ້ອງຖອຍບາດນີ້ເນາະ ແລ້ວກະໃຫ້ມັນຈົບເລື່ອງລາວ ແລ້ວກະຢ່າບາດນີ້ ບໍ່ວ່າແຕ່ຖອຍແລ້ວ ມັນຮອດບໍ່ຢາກເຫັນຮອດໜ້າ. ຢ່າບາດນີ້ ຍຸຕິໄປເລີຍເນາະ ວ່າ ຄັນສະເພາະໃຈເອື້ອຍຫັ້ນ ຢາກເປັນຫຍັງກະຢ່າ ໃນທາງກະຢ່າ. ແມ່ນໆໆ ສະເພາະໃຈເອື້ອຍໃດ ແນວມັນແຫຼະ ເອື້ອຍມາໄດ້ຍິນຄຳນີ້ມາເວົ້າໃຫ້ເຈົ້ານີ້ ສົມມຸດວ່າເອື້ອຍນີ້ໄປຜ່ານເຫັນນີ້ ເອື້ອຍຍັງຊິບໍ່ຫຼຽວແຫຼເລີຍໄດ໋. ເອື້ອຍໄປເຫັນຄືກັນບໍ່? ສົມມຸດວ່າເຫັນກະລົ້ມຊັກແງກຢູ່ທາງກະບໍ່ຊ່ອຍ ຊັກແງກໆກະຢ່າ ເອື້ອຍບໍ່ຊ່ອຍ ເອື້ອຍເວົ້າແບບຕົງໆເລີຍ. ໂອ້ ອັນນີ້ເອື້ອຍບໍ່ຊ່ອຍຄົນແບບຊີ້ ເອື້ອຍກະບໍ່ມັກຄືກັນ. ຊ່ອຍຄົນທີ່ວ່າຄິດດີກັບເຮົາ ຄົນທີ່ແບບນີ້ ຫຼືວ່າເຮືອນຫຼັງນີ້ອີກ ເອື້ອຍເວົ້າຕົງເລີຍ ຢ່າແລ້ວ. ທາງເຮົາກະ ເຮົາບໍ່ຢາກນັ້ນນະ ແຕ່ວ່າເຮົາບໍ່ຢາກວຸ່ນວາຍ ເຮົາບໍ່ຢາກເຫັນໜ້າ ເຮົາບໍ່ຢາກເຂົ້າໄປຫັ້ນອີກພຸ້ນແຫຼະ. ແຕ່ວ່າບັດນີ້ມັນຄືຜູ້ໃຫຍ່ເພິ່ນກະນັ້ນແຫຼະ ເພິ່ນມອບໝາຍມາ ກະເຮົາກະຢາກໃຫ້ເຮັດໃຫ້ມັນຈົບມັນສິ້ນເນາະ. ຢ່າງໜ້ອຍກະໃຫ້ພານ້ອງແຕມາ ແລ້ວກະໄປຊື້ຂາຍມາ ມາຄຸຍກັນ ແລ້ວກະເພິ່ນຊິຕັດສິນແນວໃດ ກະໃຫ້ຜູ້ໃຫຍ່ເພິ່ນຕັດສິນໃຫ້ ບາດນີ້ແຫຼະ ກະວ່າກັນ. ໂດຍ. ແລ້ວແຕ່ເພິ່ນບາດນີ້. ໂດຍ ໂດຍ. ແລ້ວແຕ່ເວນແຕ່ກຳລະ ຕໍ່ໄປ. ຄືຊິບໍ່ເຫັນໜ້າຊິມາດອກບາດນີ້. ເນາະ ແຊນກໍເລີຍນະ. ບໍ່ ມາຢູ່ ມາ ບໍ່ ຍັງວ່າບໍ່ມາຢູ່ນີ້ອີກຢູ່. ບໍ່ ມາຢູ່ ມາຢູ່ ອີນາງ. ກ່ຽວກັນ ບໍ່ກ່ຽວກັນດອກ ອັນນີ້ບໍ່ກ່ຽວກັນ. ໂດຍ ບໍ່ໄດ້ເຄີຍຜິດຫຍັງໃຈກັບລາວດອກ ກໍມີແຕ່ຍ້ອງແຫຼະ ບໍ່ແມ່ນເຮົາເວົ້າລະ ເຮົາມີແຕ່ຍ້ອງເຈົ້າຕະຫຼອດ. ແມ່ນ. ບໍ່ເຄີຍຫຼຸດ ຄົນດຽວນີ້ແຫຼະພີ່ນ້ອງ ບໍ່ເຄີຍຫຼຸດອອກຈາກປາກເຮົາເລີຍວ່າ ເອີຍ ນາງຈັ່ງຊີ້ ເຮົາບໍ່ເຄີຍເວົ້າ ມີແຕ່ວ່າ ລັບໜ້າຕໍ່ໜ້າ ລັບຫຼັງຄືກັນ ບໍ່ເຄີຍວ່າ ເຮົາມີແຕ່ຍ້ອງ ແບບບໍ່ມີຄຳບໍ່ດີກ່ຽວກັບເອື້ອຍນາງນະ ມັນແບບ ມັນ FC ກໍຍັງເວົ້ານະ ບໍ່ເຄີຍ ແລ້ວກໍ ສະເໝີຕົ້ນສະເໝີປາຍ ບໍ່ເຄີຍແບບວ່າຫຼຸດຈາກປາກຄົນອື່ນວ່າລາວເວົ້າຢ່າງນັ້ນຈັ່ງຊີ້ ກໍບໍ່ເຄີຍໄດ້ຍິນຫັ້ນນະ. ແຕ່ສຸດແລ້ວກໍເປັນແບບຢ່າງທີ່ດີສຸດແຫຼະພີ່ນ້ອງເນາະ ແຕ່ລະຜູ້ແຕ່ລະຄົນກໍໃຫ້ເປັນແບບນີ້ ແບບຢ່າງບໍ່ໄດ້ເອື້ອຍນາງ ຊ່ຳເອື້ອຍນາງກໍເຄິ່ງໜຶ່ງ. ເອົາສັກເຄິ່ງໜຶ່ງເນາະ. ເຄິ່ງໜຶ່ງ ມັນຊິໄດ້ບໍ່ປວດຫົວນະ. ໂດຍ ເອື້ອຍນາງນີ້ແບບວ່າມັນ ໂອ້ ແບບວ່າຊ່ຳນຳເປັນແມ່ຮ້າງຊ່ຳອີກເດ້ ລ້ຽງລູກລຳພັງອີກ. ຍັງບໍ່ໄດ້ມີໃຜບໍ່? ຍັງໂສດຢູ່ບໍ່ຄຸມື້ນີ້ກະ? ໂສດຄືເກົ່າ. ຍັງໂສດຄືເກົ່າ. ວ່າງຫັ້ນຄືມີຫຼຸດແລ້ວ ເວົ້າໄດ້ໃນຄລິບວ່າມີຄົນເອົາເຮົາຫຼຸດຢູ່. ເວົ້າໄປນີ້ແຫຼະເນາະ ໄດ້ຈາກມາເພິ່ນມາພໍ້ນ້ອງໆ ຕົວນັ້ນ ເວົ້າໄປ ເວົ້າບໍ່ໄດ້ມ່ວນ. ຄືແບບຄົນອື່ນອ້າງນັ້ນອ້າງນີ້ນະ ວ່ານະ ລູກລຳບາກ ລູກເຕົ້າ ແຕ່ລາວບໍ່ເຫັນວ່າຊິອ້າງ. ແລ້ວກໍໄປຫາສຸດເນາະ ກຳລັງຈົນ ຄືພໍໂຕນະ ພີ່ນ້ອງ ພໍລ້ຽງຄອບຄົວໄດ້ ບໍ່ໃຫ້ລູກລຳບາກຫັ້ນນະ ບໍ່ໃຫ້ລູກຂາດເຂີນຫັ້ນນະ ລູກມີກິນ ໃຫ້ລູກມີກິນມີໃຊ້ ຖືວ່າສຸດຍອດແລ້ວ. ໂດຍ. ຄົນໜຶ່ງເນາະ ລາວຕໍ່ຍອດເອງພຸ້ນ ອັນນີ້ຄືຕອນນີ້ລາວກໍຕໍ່ໄປເອງເດ້. ແມ່ນໆ. ເຮັດໃຫ້ຕົວນີ້ ພີ່ນ້ອງ. ພໍດີແຕ່ເອົາເຈາະນີ້ນະ ອັນທາງຈະມາເຮັດເນາະ. ແມ່ນ ກໍຖືວ່າ ໂອ້ ສຸດຍອດລະ ນ້ອງແຕຄວນເອົາເປັນແບບຢ່າງເດີ. ບອກແລ້ວ ເອື້ອຍກໍບໍ່ແມ່ນບໍ່ບອກເຂົາໄດ້ ແບບດິນດອນຕອນຫຍ້າກໍເນາະ. ແບບວ່າເຮົາກໍຢຸດຕິສອງເທື່ອແລ້ວ ບໍ່ແມ່ນເອື້ອຍບໍ່ເວົ້າ. ເທື່ອແລກເຂົາກໍຢາກຂາຍ ເອື້ອຍກໍຫ້າມ ທັງພໍ່ທັງລູກ ຊິຂາຍໄປຫຍັງ ເວົ້າພື້ນໃຫ້. ເຮົາເດີນໜ້າໄປເນາະ ແຕ່ເຮົາບໍ່ເຫັນວ່າອະນາຄົດເຮົາຊິເປັນແບບໃດ. ແມ່ນ. ເຮົາໄປກໍຢ່າ ແຕ່ເຮືອນກັບດິນໃຫ້ປະຢູ່ນີ້ ເອື້ອຍບອກແບບຊີ້. ແມ່ນ. ແຕ່ເພາະຈິດໃຈຂອງເອື້ອຍ ຄັນນອກຈາກແບບບໍ່ຮູ້ເມື່ອຍຫຍັງ ສົມມຸດວ່າຫັ້ນນະ ເວົ້າພື້ນໃຫ້ເນາະ. ໂດຍ. ເປັນລູກເຂົາຂະມັງ ເຂົາບໍ່ຈັ່ງໄດ້ເຮັດແລ້ວຂາຍແລ້ວບໍ່ຮູ້ນະ. ຄັນວ່າເປັນຊ່ຳໃດຊ່ຳໜຶ່ງນີ້ ຊິໃຫ້ເອື້ອຍຂາຍເຮືອນບໍ່ ໃຫ້ຂາຍດິນ ເອື້ອຍບໍ່ຂາຍ ຄັນຍັງຫາໄດ້ແດ່ ຄວາມຄິດຂອງເອື້ອຍ ຢາກເປັນຢາກຕາຍກໍຢ່າ ຢາກເອົາມ້ຽນໃຫ້ລູກຕໍ່ໆໄປ. ເຮືອນຊານ ແບບນັ້ນແຫຼະ ທີ່ຜູ້ໃຫຍ່ເຫັນເພິ່ນກໍ ມັນກໍດີໃຈຊື່ນໃຈແດ່ເນາະ. ເຮົາໄປຂາຍແລ້ວ ແລ້ວເຮົາໄປຊື້ໃໝ່ ຫຼືວ່າໄປເຮັດໃໝ່ກໍບໍ່ໄດ້ຊ່ຳນີ້ບໍ່ຫຍັງ. ແມ່ນແຫຼະ ແມ່ນແຫຼະ. ສົມມຸດດິນຕອນນີ້ເຮົາຊື້ຕອນນັ້ນເບິດນີ້ລະ 50,000 ເນາະ. ແມ່ນ. ແຕ່ເຈົ້າໄປຊື້ຕອນນີ້ຫັ້ນ 100,000 ບໍ່ໄດ້ແລ້ວ ບໍ່ໄດ້ແລ້ວ. ເຂົາບໍ່ຂາຍ. ດິນນີ້ຍຸກອີນາງຊື້ນີ້ບໍ່ແມ່ນ 20,000 ບໍ່? 25,000 25,000 ແບ່ງເຄິ່ງ ສຸດເລີຍເນາະ. ແມ່ນ ແບ່ງ ສຸດເລີຍແຫຼະ ພໍດີ 50,000. ດຽວນີ້ 100,000 ຍັງບໍ່ໄດ້ເລີຍເນາະ. ບໍ່ໄດ້ແສນ ຂະໜາດວ່າຢູ່ໃນເດ້ນີ້. ແມ່ນ 100,000 ບໍ່ໄດ້. ເຂົາຂາຍຈັກເມັດ ອັນ 30 ບໍ່ ຄວາມຍາວ ຄວາມກວ້າງ 30 ນີ້ 300,000 ບາດ. ຈ້າ. ດິນຕໍ່ເອື້ອຍນີ້ ເອື້ອຍຍັງ ເພິ່ນຍັງວ່າຢູ່ກິນບໍ່ບົກຈົກບໍ່ລົງດິນເນາະ. ແມ່ນ ນີ້ແຫຼະ ແລ້ວພະຍາຍາມຈັ່ງໃດເຂົາກໍຢາກຂາຍ ແລ້ວກໍແລ້ວແຕ່ ເພາະວ່າເອື້ອຍກໍຖາມເບິດກັບພະຍາບານວ່າເຫດຜົນເປັນຫຍັງຈຶ່ງຂາຍ ແລະເຫດຜົນກໍຄືວ່າຢາກເຮັດບຸນ ເຫດຜົນຂອງເຂົານີ້ໄດ໋ ເວົ້າອອກຈາກປາກແລ້ວ ຖາມໂລດນ້ອງກະແຕນີ້. ເຊິ່ງມັນກະ ຖ້າໄປຖາມພໍ່ເພິ່ນກໍວ່າຄືນັ້ນແຫຼະ. ມັນກະຍັງບໍ່ຈຳເປັນປານນັ້ນເນາະ. ມັນກໍບໍ່ຈຳເປັນ ຄືວ່າຫັ້ນແຫຼະ. ເພາະວ່າຈະໄປຂາຍໄປເຮັດບຸນນະ ມັນ ເຮົາກໍຫາເອົາ ຖ້າມັນບໍ່ມີເຮົາກໍທັນໄດ້ເຮັດກ່ອນ ຂາຍເຮືອນຂາຍດິນມາເຮັດບຸນນະ ມັນ ນັ້ນແຫຼະ ເອື້ອຍກໍເວົ້າໄປຊີ້ຄືກັນ ເອື້ອຍກໍວ່າໃຫ້ຫາເອົາ ສົມມຸດວ່າເຮົາຫາໄດ້ປີນີ້ ເຮົາກໍຕ້ອງເກັບໄວ້ເນາະ. ສົມມຸດວ່າເຮົາໄດ້ 2 ລ້ານ ເຮົາກໍເກັບມ້ຽນ ຖ້າເຮົາເກັບບໍ່ໄດ້ ເຮົາກໍຕ້ອງຝາກໝູ່ໄວ້ ແມ່ນບໍ່? ແລ້ວປີໜ້າເຮົາກໍຕ້ອງຫາອີກ. ແລ້ວປີຫຶງນ້ອງກໍຫາອີກ ແລ້ວມີເທື່ອໜຶ່ງນ້ອງກະແຕນີ້ກໍໂທຫາເອື້ອຍວ່າຊິເອົາເງິນນຳເອື້ອຍນີ້ໄປຊື້ໝູໄດ໋ ຖາມໂລດລາວ ແຕ່ເອື້ອຍລະວ່າຊິໃຫ້ ລະວ່າຄຶດ ບາດນີ້ຫາຄຶດແລ້ວຫຼາຍຄົນເວົ້າ ແລະເຈົ້າຫັ້ນຊິຝາກເງິນໃຫ້ເຂົາໄປຊື້ໝູຢູ່ພຸ້ນ ແລະເຜື່ອເອົາຂຶ້ນມາມັນກໍຍາກ ມັນກໍລຳບາກ. ໂດຍ. ໝູຢູ່ພີ້ກໍມີຢູ່ ເຂົາເວົ້າ. ຊັ້ນນະບໍ່ໄດ້ຮອດໝູ. ໂຍ ຫຼາຍຄົນເວົ້າເດ້ ບັດນີ້ເຂົາເວົ້າວ່າ ເວົ້າແບບນັ້ນນະ ຊື້ໝູ 2 ລ້ານ ເຮັດໄປເຮັດມາ ເຂົາຊິຕົວະເອົາເງິນນຳເຈົ້າແຫຼະ ຢ່ານະ ຕ້ອງຮັກຢູ່ ເອື້ອຍກໍຢຸດຈະນັ້ນແຫຼະບາດນີ້. ເພາະເງິນກໍບໍ່ແມ່ນວ່າຊິໄປເອົາອອກລຸເລໄດ້ເນາະ. ໂດຍ. ເງິນເຮົາກໍຕ້ອງໃຫ້ຜູ້ບ້ານໃຫ້ຫຍັງເຊັນຄັກແນ່ ເຂົາເວົ້າ. ເຈົ້າອອກໄດ້ ເອື້ອຍບໍ່ຮັບເງິນໃຜລຸເລ ເວົ້າຍາວເອີຍ. ໂດຍ. ເອື້ອຍກໍຢ້ານຄືກັນເລື່ອງເງິນເນາະ. ແມ່ນແຫຼະ. ເຮົາກໍຄືເອື້ອຍເວົ້າງ່າຍໆແຫຼະ ຮູ້ໜ້າແຕ່ບໍ່ຮູ້ໃຈຫັ້ນນະ. ແມ່ນໆ. ເອື້ອຍຍັງວ່າເສຍໃຈ ຄືແບບເຈົ້າ ແບບບ່າວຕຽງນີ້ ເອື້ອຍແບບສຸດໆເລີຍ. ໂດຍ. ແຕ່ກໍບໍ່ຮູ້ນ້ອງນຸ່ງຊິຄິດແນວໃດກໍແລ້ວແຕ່ ຫາກເອື້ອຍຫາກຄິດວ່າເຊື່ອໃຈວ່າໝັ້ນໃຈວ່ານ້ອງນຸ່ງຫັ້ນດີ ແບບເລື່ອງຫຍັງມີ ຫຼືວ່າເອື້ອຍນັ້ນລະເອື້ອຍຕ້ອງປຶກສາໄດ້. ໂດຍ. ຄວາມຄິດຂອງເອື້ອຍ ແຕ່ບໍ່ຮູ້ວ່ານ້ອງນຸ່ງຊິຄິດວ່າ ລາວເປັນບ້າບໍ່ ຫຼືເປັນອີ່ຫຍັງບໍ່ຮູ້ ອັນນີ້ຫັ້ນ ແຕ່ເອື້ອຍຫັ້ນນັບຖືວ່າຄິດວ່ານ້ອງວ່ານຸ່ງ. ໂດຍ. ບ່ອນເອື້ອຍອາໄສ ບ່ອນເອື້ອຍຊິປຶກສາ ຄັນສົມມຸດວ່າແບບມີຈຳເປັນແຮງເນາະ ເອື້ອຍມັນຄິດບໍ່ອອກ ຫາທີ່ປຶກ ໝ່ອງປຶກສາເນາະ ເວົ້າງ່າຍໆເນາະ ຫາທາງອອກບໍ່ໄດ້. ນັ້ນແຫຼະ ວ່າເພິ່ນໃຫ້ເອື້ອຍຕ້ອງໂທໄປຫາ ສົມມຸດວ່າໂທໄປຫາ ຫຼືວ່າອັດສຽງໄປຫາປຶກສານ້ອງຊິວ່າແນວໃດ. ໂດຍ. ບາງທີເຮົາຄິດທາງບໍ່ອອກນະ ບ່າວຕຽງ. ແຕ່ອັນນີ້ບໍ່ຮູ້ແຕ່ເຂົາ ອັນນີ້ຫັ້ນ ເອື້ອຍກໍບອກເຂົາແລ້ວເດ້ວ່າໂທໄປຫາແລ້ວບໍ່ ບ່າວຕຽງ. ຄັນຊິໃຫ້ເອື້ອຍໂທໄປຫາກໍແມ່ນຢູ່ ມັນບໍ່ແມ່ນເລື່ອງຂອງເອື້ອຍ ມັນບໍ່ແມ່ນເລື່ອງຂອງເອື້ອຍ ແມ່ນລະ. ແມ່ນ. ທຸກສິ່ງທຸກຢ່າງມັນ ເຮົາກໍຕ້ອງໂຕເຮົາເອງ ເຮົາກໍຕ້ອງແກ້ເອງເນາະ ເຮົາກໍຕ້ອງປຶກສາເອງ. ຄັນເລື່ອງບັນຫາເອື້ອຍແຫຼະ ເອື້ອຍຈັດເອງ ແຕ່ວ່າເຮົາບໍ່ໄດ້ໄປຫາ ເຮົາກໍຊິຕິດຕໍ່ທາງໂທລະສັບ ຄັນເຮົາໄປເຮົາມາຍາກຫັ້ນນະ. ກະເຂົາກໍຢາກຂາຍແຫຼະ ກໍຄືວ່າ ເອົາບາດນີ້ ຂາຍກໍຂາຍເຮັດໄດ້ຊະ ບາດນີ້ຊື້ກໍບໍ່ແມ່ນເອື້ອຍຊື້ ບາດນີ້ນ້ອງຂອງເອື້ອຍຊື້ ທີ່ຊື້ດິນໂຕອັນທາງຫຼັງຫັ້ນ ແລະມື້ວ່າເຂົາລໍໂອກາດ ແຕ່ວ່າໃຫ້ເຮັດບຸນໄດ໋ ເຮັດບຸນແລ້ວເຂົາກໍຊິໂອນເງິນມາໃຫ້ເທດິນເທຫຍັງ. ສົມມຸດວ່າໝໍໂອຍຢູ່ຫັ້ນກໍຊິໄດ້ໜີບາດນີ້. ເຂົາສັ່ງບໍ່ໃຫ້ຢູ່ກໍຄືຈົບ ເອື້ອຍກໍເຮັດຫຍັງບໍ່ໄດ້. ໂອ້ ມັນເປັນສິດ ເປັນສິດຂອງເພິ່ນແລ້ວ. ຄັນສົມມຸດວ່າເນາະ ລູກເຕົ້າ ຫຼືວ່າຄືແຕ່ຈ່ອຍມານີ້ ຊິຄຽດໃຫ້ເອື້ອຍ ຄຽດບໍ່ໄດ້ໃດ໋. ແມ່ນໆ ເພາະມັນບໍ່ແມ່ນສິດຂອງເອື້ອຍ. ແມ່ນໆ ເອື້ອຍກໍບອກແຕ່ເບື້ອງຕົ້ນແລ້ວເດ້. ເພາະວ່າມັນ ເຮົາພໍຊື້ຂາຍເປັນຂອງເພິ່ນນະ ເພິ່ນເຮັດຫຍັງກໍເຮັດໄດ້ ຖ້າວ່າມັນຊື້ຂາຍແລ້ວເຮັດຫຍັງບໍ່ໄດ້ ມັນຊິຊື້ໄປເຮັດຫຍັງ? ແມ່ນ. ເພິ່ນກໍມີແນວເຮັດແຫຼະ ເປັນຊື້ມັນບໍ່ກ່ຽວດອກ ເຮັດກໍເຮັດແລ້ວ ມັນໃນເມື່ອມັນມາຮອດຂັ້ນນີ້ແຫຼະ. ນັ້ນແຫຼະ ຄືເຂົາ ລາວຢາກມາ ລາວຢາກໄປ ເວົ້າຖາມມື້ນີ້ກໍລາວໄປເຝົ້າສວນອອກສວນອ້ອຍກໍແລ້ວແຕ່ລາວ ໄປປຸກຕູບຢູ່ຄືບ່າວລຳເພີນນີ້ກີ້ພຸ້ນນະ. ເຖິງແມ້ເພິ່ນ ປ່າອ້ອຍປ່າຫຍັງພຸ້ນແຫຼະ ກໍແລ້ວແຕ່. ແມ່ນ ສິດຂອງເພິ່ນລອກ ເພາະວ່າມັນ ອັນນີ້ກໍຄືກັນຫັ້ນແຫຼະ ເພາະວ່າມັນເປັນສິດການຕັດສິນໃຈຂອງລາວເອງ ລາວຈະຂາຍເອງ ບໍ່ມີໃຜບັງຄັບຫັ້ນນະ. ແມ່ນ ກໍຄືແລ້ວແຕ່ລາວ ລາວກໍຍອມຮັບ ລາວກໍບອກວ່າ ຍອມຮັບຊະຕາກຳ ແລ້ວແຕ່ວ່າ ກໍແລ້ວແຕ່ນຳ ເພາະວ່ານີ້ມັນຮູ້ບໍ່ວ່າເຈົ້າເຮັດເອງໄດ້ວ່າ ແຕ່ເຮົາຊ່ອຍເຈົ້າສຸດໆແລ້ວ. ເພິ່ນກໍຍອມຮັບ ອັນນີ້ກໍແລ້ວແຕ່ແລ້ວວ່າ ແຕ່ເວນແຕ່ກຳອັນນີ້ວ່າ. ຄັນຄືແບບຄົນອື່ນຫັ້ນ ເວົ້າງ່າຍໆ ແບບວ່າ ເຈົ້າດີກໍບໍ່ດີ ຄືຄົນອື່ນຫັ້ນເຂົາຊື້ແຕ່ແລກ ເຈົ້າເຈົ້າປັບເຂົາເອົາປັບ. ແມ່ນ ເພາະວ່າດິນຄູ່ມື້ເນາະ ມັນຊ່ຳນັ້ນ 50,000 ທັງເຮືອນທັງຫຍັງເຂົາກໍຊື້ຢູ່ແລ້ວ. ແພງມັນຄືກັນຕໍ່ ເຂົາຄິດໄປອະນາຄົດຂ້າງໜ້າ. ແຕ່ພໍຫຍັງເຮົາກໍບໍ່ຢາກຊື້ ເພາະວ່າຢາກຢືມເວລາໄວ້ ຢ້ານເຂົາບໍ່ມີບ່ອນຢູ່. ແມ່ນ. ອີກໜຶ່ງມາ ນ້ອງກໍຕົກໄປຢູ່ພຸ້ນ ມັນກໍຢູ່ນຳເຂົາເນາະ. ມັນກໍຢ້ານຢູ່ບໍ່ໄດ້ຫັ້ນນະ ສົມມຸດວ່າມາໄດ້ລູກໄດ້ເຕົ້າມາຢູ່ພີ້ ເຮົາກໍພໍໄດ້ເບິ່ງ. ໂດຍ. ພໍໄດ້ດູແລ ແບບເງິນຄຳບໍ່ມີ ເຮົາກໍເອົາຈິດໃຈດູແລນະ ບ່າວຕຽງ. ໂດຍ. ໄປເຂົ້າຫ້ອງນ້ຳ. ແຕ່ເມື່ອວ່າແບບນີ້ແຫຼະ ກໍໄປຈັກແນວເລີຍ ແຕ່ກຳເວນຂອງມັນນີ້ຊະ. ໄປຊະ ບໍ່ຊະ ເມືອບໍ່ເຮົາ? ໂດຍ. ມື້ອື່ນເຊົ້າຈັ່ງຊິມາໃໝ່. ຈັ່ງວ່າກັນເນາະ. ໂດຍ. ມີແຕ່ນັ້ນແຫຼະ ໂອ້ຍ. ແຕ່ເນາະ ອັນຫຼານສາວເຈົ້າກໍຍັງປັນກັນແຫຼະ ຄົນລະນັ້ນເລີຍ. ປັນແຫຼະ. ວ່າແມ່ຍັງບໍ່ໄດ້ເປັນຫຍັງ ແລ້ວເຈົ້າລະປັນກັນ. ປັນຜູ້ໃດຢູ່ໃສ ຜູ້ໃດຊິຢູ່ທາງໃດຫັ້ນນະ. ເອື້ອຍເລີຍເອົາທາງໜ້າ ເພິ່ນວ່າ ເອື້ອຍ ເພິ່ນເລີຍຊິເອົາທາງຫຼັງ ເພິ່ນຊິປິດປະຕູ. ໂອ້ຍ ແມ່ ເຈົ້າລະປັນກັນແລ້ວເນາະ. ເອີຍ ດຽວລາວ ວ່າຫຍອກຊື່ເພິ່ນວ່າ ບັດແລ້ວໄດ້ລູກໄດ້ຜົວແລ້ວບໍ່ໄດ້ຢູ່ແລ້ວ ບັດແລ້ວ ບໍ່ຢູ່ແລ້ວ ໄປຫາເປັນຂອງເຈົ້າເອງເສີຍ. ແຕ່ວ່າມັນກໍຢ່າງໜ້ອຍມັນກໍຊ່ຳນີ້ມັນກໍໂອເຄແລ້ວນະ ເນາະ ເຮືອນມູນເຮືອນມັງ ປັດຈຸບັນນີ້ກໍ ແມ່ນ ເຮືອນມູນເຮືອນມັງ ຜູ້ໃດຊິຢູ່ກໍຢູ່ ຜູ້ໃດຊິໄປກໍໄປ ແຕ່ມັນ ມັນກໍຍັງກໍ ແມ່ນ ແຕ່ເອື້ອຍບໍ່ຫ້າມ ອັນສອງຄົນນີ້ ແຕ່ລູກຄືຜູ້ຊາຍທີ່ຢູ່ນຳພໍ່ກໍ ເອື້ອຍກໍບໍ່ໄດ້ອັນນັ້ນ ແຕ່ເອື້ອຍບໍ່ໃຫ້ມາຢູ່ ເພາະວ່າມັນຊິບໍ່ເຂົ້າກັນ. ແມ່ນ ເພາະວ່າມັນ ເຮົາກໍຮູ້ຢູ່ແລ້ວວ່ານິໄສລູກເຮົາເປັນແນວໃດເນາະ. ໂດຍ ເອື້ອຍບໍ່ໃຫ້ມາໃກ້ເລີຍ. ເອື້ອຍບອກຢູ່ ເພາະມັນມາແລ້ວມັນອັນຕະພານໂລດຫັ້ນນະ ບໍ່ໄດ້. ຄັນສອງຄົນນີ້ແຫຼະ ແລ້ວແຕ່ເຂົາ ວ່າເພິ່ນຮ້າຍກະ ເອື້ອຍກໍບອກຢູ່ເດ້ ຄັນບໍ່ເຫັນໜ້າເອື້ອຍ ວ່າເພິ່ນຮ້າຍເນາະ ບໍ່ຢູ່ເຮົານັ້ນ ແລ້ວກະຊຸມເຈົ້າເຮັດຫຍັງກໍຕ້ອງໃຫ້ປຶກສານ້າບ່າວຄືເກົ່າ ຄັນເຂົາຊິຟັງຄວາມ. ຈັກຊິໄປຮອດຫຼືບໍ່ ເຮົາຄິດເດ້. ແມ່ນ ຢ້ານແຕ່ມິດຊະມ້ອຍຫັ້ນນະ ເຂົາໃຫຍ່ແລ້ວເນາະ. ຈັກວ່ານີ້ແຫຼະ ຈັກແນວໃດ. ມັນບໍ່ຄືແຕ່ກີ້ ເຂົາກໍເກັ່ງໄປເບິດນະ ເຂົາກໍຢາກຢ້ານເຮົາອີກນະ. ແມ່ນ ທາງທີ່ດີກໍຢາກໃຫ້ເປັນແບບນັ້ນແຫຼະ ກໍຢາກໃຫ້ຮັກແພງກັນຄືເກົ່າແຫຼະ ແຕ່ວ່າໄປຮອດພຸ້ນຢ້ານເຂົາ ຢ້ານເຂົາບໍ່ດຶງກໍບໍ່ຮູ້ແຫຼະເນາະ. ບໍ່ນະ ກັບຊາເຮົານີ້ຊິໄຄຢູ່ເນາະ ຊຸມື້ມີຫຍັງກໍຕັ້ງແຕ່ງກັນນັ້ນຢູ່ ແຕ່ກໍວ່າກໍດີ ແຕ່ວ່າເຂົານັ້ນນະ ແຕ່ຢ້ານວ່າເຂົາໃຫຍ່ປີກກ້າຂາແຂງໄປແລ້ວເຂົາຊິ ແລ້ວກໍຈັ່ງວ່າກັນ. ກໍຍັງວ່າແຫຼະ ເອື້ອຍກໍຍັງບໍ່ຮູ້ເນາະ ກໍແລ້ວແຕ່ເຂົາອີກ ເຮັດໄດ້ຊະ ແຕ່ເລື່ອງອະນາຄົດຊະ. ແມ່ນ. ໄປຊະເອື້ອຍ ມີແຕ່ເຮົາອອກໄປປະກັນເອື້ອຍເດີ. ໂດຍ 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 ມື້ອື່ນເຈີກັນໃໝ່ເອື້ອຍ ດຽວມາໃໝ່. ໂດຍ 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 ເອື້ອຍ. ໂອ້ຍ ໄປ ພີ່ນ້ອງເອີຍເນາະ ກະເຮືອນຫຼັງນີ້ແຫຼະເນາະ ອັນວ່າ 5 ໝື່ນນີ້ພ້ອມດິນພ້ອມເຮືອນບໍ່? ກໍເບິດນັ້ນແຫຼະເຮີ້ຍ. ເບິດນັ້ນແຫຼະເນາະ. ແມ່ນ. 5 ໝື່ນພ້ອມດິນພ້ອມເຮືອນເລີຍເນາະ. ແມ່ນ ແມ່ນ ເບິດເລີຍ. ສະເພາະເຮືອນເຮັດແຕ່ກີ້ກໍບໍ່ແມ່ນ 2 3 4 ໝື່ນພຸ້ນຈະ. ແຕ່ກີ້ມັນກໍຫຼາຍເຕີບ ຫຼາຍໝື່ນຢູ່. ຫຼັກ 3 ຫຼັກ 4 ພຸ້ນເດ້ ຊ່ຳນີ້ແຕ່ກີ້ກະ. ຫາກເຂົາອັນນັ້ນແຫຼະ ອັນນີ້ເຂົາກໍເຈົ້າຂາຍ ເຂົາມີຜູ້ຊື້ເຂົາກໍຂາຍເຮືອນຫັ້ນ. ຍັງຢູ່ບໍ່ເຮືອນບໍ່ລຳເພີນກະ? ຍັງຫັ້ນແຫຼະ. ຫວາຍ ນັ້ນກໍບໍ່ຢູ່ຈ້ະ. ໂອ້ຍ ເບິ່ງດູ. ບໍ່ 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 ມາຍັງບໍ່ຍາວ ເອົາອີກແລ້ວ. ເອົາເຫຼົ້າໄວ້ກິນເດ້. ໄວ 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 ຈັກຂວດເດ້ເພິ່ນ. ພໍແຮງອີກແລ້ວເນາະ. ໄປຊະພີ່ນ້ອງເອີຍ ຢູ່ດີມີແຮງເນາະ ໄປກ່ອນເດີ ເດີ. ໂດຍ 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 ໂດຍ. ກັບກ່ອນ ອື່ນເຈີກັນເນາະພີ່ນ້ອງເອີຍ ຕະບືນກະ ທາງບໍ່ຕຽງກະຊິ ໄປພີ່ນ້ອງ ມີແຕ່ວ່າແນວນັ້ນລະ ທາງບໍ່ຍາວເອງແຕ່ຂໍຈົບຄລິບ ປິດຄລິບກ່ອນເນາະ. ຂອບຄຸນ ຂອບຄຸນ ຂອບອົກຂອບໃຈທາງເອື້ອຍນາງເພິ່ນຫຼາຍໆແທນນ້ອງເນາະ. ເອົາ ສຳລັບຄລິບນີ້ ບໍ່ຍາວຂໍຈົບຄລິບ ປິດຄລິບໄປພຽງເທົ່ານີ້ກ່ອນເນາະ. ຂໍຂອບອົກຂອບໃຈ ຝາກໃສ່ກົດໄລກົດແຊຄືເກົ່າເດີພີ່ນ້ອງເດີເນາະ. ທາງໝູ່ເຮົາກໍມາຮອດຈອດເຖິງແລ້ວເນາະ ຢູ່ດີມີແຮງ.